ໜຶ່ງໃນທັກສະທີ່ສຳຄັນທີ່ສຸດທີ່ຕ້ອງຮຽນຮູ້ໃນໄລຍະຕົ້ນໆຂອງຊີວິດແມ່ນ ການອ່ານ ແລະ ການຂຽນ. ການຮູ້ໜັງສືສ້າງຄວາມເຂັ້ມແຂງໃຫ້ແກ່ຄົນ, ກະຕຸ້ນການເຕີບໂຕຂອງເສດຖະກິດ, ປັບປຸງສະພາບ ແລະ ອຳນວຍຄວາມສະດວກໃຫ້ແກ່ການພັດທະນາສັງຄົມ. ມັນເປັນກະແຈເພື່ອການເຂົ້າເຖິງການສຶກສາ, ວຽກເຮັດງານທຳ ແລະ ການມີສ່ວນຮ່ວມໃນສັງຄົມ. ແນວໃດກໍຕາມ, ໃນບາງຂົງເຂດຊົນນະບົດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ອັດຕາການຮູ້ໜັງສືແມ່ນຍັງຕ່ຳ. ສຳລັບຫຼາຍກຸ່ມຊົນເຜົ່າໃນພາກພື້ນເຫຼົ່ານີ້ ແມ່ນບໍ່ໄດ້ໃຊ້ພາສາລາວເປັນພາສາທຳອິດຫຼັກຂອງເຂົາເຈົ້າ. ສ່ວນໃຫຍ່ ໂຮງຮຽນກໍເຂົ້າຫາຍາກ ແລະ ການຮູ້ໜັງສືຂອງເດັກນ້ອຍສ່ວນໃຫຍ່ກໍບໍ່ໄດ້ຖືກຍົກເປັນບຸລິມະສິດໂດຍຊຸມຊົນ. ໜຶ່ງເນາະ ຄືຂ້າພະເຈົ້າທ້ອງຖິ່ນໃນບ້ານຂ້າພະເຈົ້ານີ້ເນາະ ຫຼັກໆທີ່ນັກຮຽນຮຽນບໍ່ໄດ້ ນັກຮຽນມາໂຮງຮຽນບໍ່ປົກກະຕິ ບໍ່ຕໍ່ເນື່ອງ. ຫຼັກໆໜຶ່ງກໍແມ່ນນຳຫາເສດຖະກິດນຳພໍ່ນຳແມ່ ໂດຍສະເພາະກະໄປໄຮ່ໄປສວນ ພໍ່ແມ່ພາໄປເບິ່ງນ້ອງນະ ໄປເກັບໝາກກາເຟບໍ ສ່ວນຫຼາຍແລ້ວກໍໄປປູກມັນບໍ ມັນເປັນຊັ້ນນະ. ໂຄງການ iStudy ຂອງອົງການ World Vision ຢູ່ເມືອງຕຸ້ມລານ ແຂວງສາລະວັນ ມີເປົ້າໝາຍປະກອບສ່ວນເພື່ອການປ່ຽນແປງໃນທາງບວກ ແລະ ປັບປຸງອັດຕາການຮູ້ໜັງສືໃຫ້ແກ່ເດັກນ້ອຍ 2,500 ຄົນໃນຂົງເຂດນີ້. ໂຄງການໄລຍະ 3 ປີຂອງກະຊວງການຕ່າງປະເທດຂອງຍີ່ປຸ່ນ ແລະ ອົງການ World Vision ຍີ່ປຸ່ນນີ້ ແນໃສ່ຮັບປະກັນໃຫ້ນັກຮຽນອ່ານພາສາລາວໄດ້ ແລະ ເຂົ້າໃຈ, ໂດຍສຸມໃສ່ເປັນພິເສດໃສ່ເດັກນ້ອຍທີ່ດ້ອຍໂອກາດ ແລະ ຄວາມສະເໝີພາບຍິງຊາຍ. ຄວາມທ້າທາຍໃນການປັບປຸງການຮູ້ໜັງສືແມ່ນຊັບຊ້ອນ. ເພື່ອແກ້ໄຂຄວາມທ້າທາຍນີ້, ໂຄງການ iStudy ຈະເອົາໃຈໃສ່ໃນສີ່ຂົງເຂດວຽກງານຫຼັກໆ ຄື ໜຶ່ງ, ນັກຮຽນທີ່ມີຄວາມກະຕືລືລົ້ນ, ເພີ່ມຄວາມພ້ອມຂອງເດັກໃນການຂຶ້ນຫ້ອງຮຽນຊັ້ນ ປ.1. ສອງ, ຄູທີ່ມີຄວາມກະຕືລືລົ້ນ, ວິທີການສອນໜັງສືທີ່ໄດ້ຮັບການປັບປຸງດີຂຶ້ນ. ສາມ, ຄູ່ຮ່ວມງານທີ່ມີຄວາມກະຕືລືລົ້ນ, ຄຸນນະພາບຂອງບໍລິຫານຄຸ້ມຄອງໂຄງການສູງຂຶ້ນ. ສີ່, ຊຸມຊົນທີ່ມີຄວາມກະຕືລືລົ້ນ, ມີຜູ້ເບິ່ງແຍງ ແລະ ມີສ່ວນຮ່ວມຫຼາຍຂຶ້ນ. ຢູ່ໃນສູນການສຶກສາກ່ອນໄວຮຽນແປດແຫ່ງພາຍໃນຕົວເມືອງ, ໂຄງການແມ່ນເລັງໃສ່ປັບປຸງທັກສະການສອນ ແລະ ສະໜອງການສະໜັບສະໜູນທີ່ຈັບຕ້ອງໄດ້ ມີຜົນຈິງໃຫ້ແກ່ສູນ ເຊັ່ນ ປຶ້ມ ແລະ ເຄື່ອງຫຼິ້ນ. ຫຼັງຈາກທີ່ຂ້າພະເຈົ້າໄດ້ໄປເຂົ້າຝຶກອົບຮົມເນາະ, ຂ້າພະເຈົ້າໄດ້ນຳເຕັກນິກການສິດສອນທີ່ຫຼາກຫຼາຍ, ກິດຈະກຳທີ່ແປກໃໝ່, ນຳໃຊ້ສື່ການສອນທີ່ປະຈັກຕາ, ເຮັດໃຫ້ເດັກມີຄວາມສົນໃຈ ແລະ ໃຫ້ເດັກຢາກມາຮຽນເພີ່ມຂຶ້ນເນາະ. ຂ້ອຍຮູ້ສຶກມີຄວາມດີໃຈຫຼາຍທີ່ໄດ້ໄປຝຶກນຳທາງໂຄງການ, ໄດ້ນຳບົດຮຽນທີ່ຫຼາກຫຼາຍມາສອນກັບນັກຮຽນ, ເຮັດໃຫ້ນັກຮຽນມີຄວາມສົນໃຈຕໍ່ການຮຽນຫຼາຍຂຶ້ນ, ເຂົາເຈົ້າມີຄວາມເບີກບານມ່ວນຊື່ນ. ໃນໂຮງຮຽນທີ່ເຂົ້າຮ່ວມ 20 ແຫ່ງໃນເມືອງຕຸ້ມລານ, ໂຄງການ iStudy ໄດ້ຈັດການຝຶກອົບຮົມໃຫ້ແກ່ຄູສອນຊັ້ນປະຖົມ ເພື່ອຍົກລະດັບທັກສະຕ່າງໆທີ່ຈຳເປັນ, ແນໃສ່ປັບປຸງຄວາມກະຕືລືລົ້ນ ແລະ ການສອນນັກຮຽນຢ່າງມີປະສິດທິຜົນ. ຝຶກອົບຮົມກ່ຽວກັບການສອນສອດແຊກເນາະ ເຂົ້າກັບຫຼັກສູດຂອງກະຊວງເນາະ ເຮັດໃຫ້ການຮຽນຂອງນັກຮຽນດີຂຶ້ນເນາະ. ການສອນຂອງຄູກະມີວິທີການອັນຫຼາກຫຼາຍເນາະ ສົ່ງຄວາມຮູ້ໃຫ້ນັກຮຽນຜູ້ທີ່ມາໂຮງຮຽນປົກກະຕິ ຫາກແຕ່ຜູ້ທີ່ບໍ່ມາກໍຄືເກົ່າຫັ້ນແຫຼະເນາະ. ແລະກໍນອກຈາກນັ້ນອີກ ທາງດ້ານໄດ້ຈາກວິທີການ ເຕັກນິກຂອງການສອນ ແລະກະທັກສະການສອນແລ້ວ ແລະກະວັດສະດຸອຸປະກອນຂອງນັກຮຽນອີກເນາະ ຍັງມີສໍສີເນາະ ມີບິກ ມີປຶ້ມ ແລະກະມີໂປສເຕີເນາະ ເຮັດໃຫ້ນັກຮຽນໄດ້ອ່ານເນາະ ແລະກະມີປຶ້ມເລື່ອງເນາະ ໃຫ້ເຂົາເຈົ້າຫັ້ນເບິ່ງ ແລະກະອ່ານ ເຂົ້າໃຈກ່ຽວກັບເນື້ອໃນເລື່ອງ ແລະອ່ານຄ່ອງແຄ້ວເນາະ ວ່ອງໄວ ຝຶກໃນການອ່ານຂອງເຂົາເຈົ້າ. ຫຼັງຈາກທີ່ໂຄງການໄດ້ເຂົ້າມານີ້ເນາະ ຂ້າພະເຈົ້າໄດ້ສັງເກດເຫັນເນາະ ການປ່ຽນແປງຂອງນັກຮຽນຂ້າພະເຈົ້າເນາະ. ໜຶ່ງກະຫຼັກໆກະແມ່ນກ່ຽວກັບການອ່ານເນາະ ການອ່ານຂອງນັກຮຽນນີ້ເນາະ ກະອ່ານລຽນໄຫຼ ເນາະ ຄ່ອງແຄ້ວເນາະ ເຂົ້າໃຈເນື້ອໃນເລື່ອງເນາະ. ຄວາມເປັນເຈົ້າການ ແລະ ການມີສ່ວນຮ່ວມໃນໂຄງການຂອງຊຸມຊົນແມ່ນມີຄວາມສຳຄັນ. ໂຄງການ iStudy ຈັດຕັ້ງປະຕິບັດກິດຈະກຳຈຳເປັນໜຶ່ງ ເພື່ອໃຫ້ຊຸມຊົນມີສ່ວນຮ່ວມ ເປັນຕົ້ນໂຄງການກໍ່ສ້າງ, ການພົວພັນສື່ສານໃນກອງປະຊຸມບ້ານ ແລະ ກຸ່ມອາສາສະໝັກສົ່ງເສີມການອ່ານຊຸມຊົນທີ່ຈັດຂຶ້ນເອງ. ແຕ່ກ່ອນຜູ້ເຖົ້າແຕ່ກ່ອນນະ ພາສາລາວກໍບໍ່ເປັນເນາະ. ດຽວນີ້ຢູ່ບ້ານເຮົາ ຂ້າພະເຈົ້ານີ້ ເດັກນ້ອຍນັບແຕ່ອາຍຸ 5 ປີຂຶ້ນໄປ ປາກພາສາລາວໄດ້ ເຂົ້າເຖິງການສຶກສາ ຍ້ອນວ່າເຂົ້າເຖິງການສຶກສາ ການຊ່ວຍເຫຼືອຂອງໂຄງການນີ້ ໄດ້ອ່ານໄດ້ຂຽນ ເຂົ້າເຖິງການສຶກສາ. ທາງໂຄງການ iStudy ຊ່ວຍບ້ານຂ້າພະເຈົ້ານີ້ມີຄວາມສຳຄັນຫຼາຍເນາະ ຄືນາຍບ້ານໃນພາກພູມໃຈ ແລະ ການຊ່ວຍເຫຼືອຕ່າງໆຂອງໂຄງການ ແລະ ລູກຫຼານເຮົາມີຄວາມຮູ້ຄວາມສາມາດອັນໃໝ່ໆ ອັນນີ້ກໍຄືນາຍບ້ານນະດີມົກດີໃຈເນາະ. ເພື່ອໃຫ້ສາມາດບັນລຸການປ່ຽນແປງໄປໃນທາງບວກ, ໄປໃນທາງທີ່ດີໃຫ້ແກ່ເດັກນ້ອຍຢູ່ເມືອງຕຸ້ມລານ, ການເຮັດວຽກຮ່ວມກັນຂອງພາກສ່ວນທີ່ກ່ຽວຂ້ອງຈຶ່ງມີຄວາມສຳຄັນ. ໂຄງການ iStudy ໄດ້ເອື້ອອຳນວຍ ແລະ ຕິດຕາມການຮ່ວມມື ແລະ ປະສານງານລະຫວ່າງຄູ່ຮ່ວມງານໃນກອງປະຊຸມປະຈຳຕ່າງໆ.